ສະບາຍດີປ້າລຸງ ມື້ນີ້ ມື້ນີ້ປ້າລຸງ ແມ່ໄດ້ໄປມາຕັບແປວັນໂຕ ວັນໂຕ ບ້ານຄຳແປງມື້ນີ້ ຈັງແປງ ໂດຍ ສະບາຍດີປ້າລຸງ ມື້ນີ້ມາພົບກັບນ້ອງນ້ຳຄິງອີກແລ້ວ ມື້ນີ້ນ້ອງນ້ຳຄິງຊິໄປຂາຍເຄື່ອງຢູ່ຕະຫຼາດຄຳແປງອີກແລ້ວ ຕິດຕອນຫາຕະຫຼາດບ້ານໂຄກ ອັນນີ້ຕະຫຼາດຄຳແປງ ໄປກັນເລີຍ ໄປກັນເລີຍ ໂອ້ ມື້ນີ້ໄດ້ສອງສາວໄປຊ່ອຍເນາະພີ່ນ້ອງ ສອງສາວຕື່ນແຕ່ເຊົ້າລະມື້ນີ້ ໄປຕະຫຼາດກັບແມ່ເນາະ ເພາະວ່າພໍ່ກໍຊິໄປພົນເຂົ້າ ເພາະວ່າອ້າຍດອນເພິ່ນຈະໄປພົນເຂົ້າພີ່ນ້ອງ ມື້ນີ້ແມ່ນ້ຳຄິງກໍເລີຍເອົາລູກໆໄປນຳ ກໍໄປບໍ່ເຊົ້າປານໃດພີ່ນ້ອງ ເພາະວ່າມື້ນີ້ກໍອ້າຍດອນເພິ່ນຊິໄປສົ່ງເນາະ ເພິ່ນຊິເປັນຄົນຂັບຊາເລັ້ງໄປໃຫ້ພີ່ນ້ອງ ນີ້ເຄື່ອງເຮົາກໍເຕັມລົດຄືເກົ່າ ຂີ່ກໍພໍ ວ່າແລ້ວຂີ່ລົດຈັກ ແມ່ນ້ຳຄິງຊິຂີ່ລົດຈັກໄປເນາະ ເພາະວ່າອ້າຍດອນເພິ່ນບໍ່ຢາກໃຫ້ຂີ່ລົດຊາເລັ້ງໄປຫັ້ນນະ ໜຶ່ງມັນກໍເປັນຕະຫຼາດໄກເນາະພີ່ນ້ອງ ຕະຫຼາດຄຳແປງ ຄັນໄປກັບລູກເພິ່ນບໍ່ຢາກໃຫ້ຂີ່ປານໃດເນາະ ຊາເລັ້ງ ຫ່ວງຄວາມປອດໄພຫັ້ນແຫຼະພີ່ນ້ອງ ແຕ່ວ່າຄັນແມ່ນ້ຳຄິງໄປຜູ້ດຽວໄຄແນ່ເນາະ ແບບວ່າເຮົາຂັບລົດກາງຄືນ ລົດບ້ານເຮົາມັນ ທາງບ້ານເຮົາມັນມືດເນາະພີ່ນ້ອງ ບໍ່ຄືທາງອັນນັ້ນໃນເມືອງ ຫຼືວ່າທາງໄທເພິ່ນມືດ ແຖມທາງກໍບໍ່ດີ ລົດບ້ຽງກໍຫຼາຍ. ປະ ຕອນນີ້ຍັງຖ້າອ້າຍດອນເພິ່ນຍັງອັນນີ້ຢູ່ ເຂົ້ານ້ຳ ດຽວແມ່ນ້ຳຄິງຄັນຊິຂີ່ລົດຈັກ ອ້າຍດອນເພິ່ນຊິຂີ່ຊາເລັ້ງເນາະ ເພິ່ນຂີ່ລົດຊາເລັ້ງໄປສົ່ງແມ່ນ້ຳຄິງຮອດຕະຫຼາດ ແລ້ວເພິ່ນຈະຂັບລົດຈັກມາ ຕອນສວຍໆ ແມ່ນ້ຳຄິງກໍຈະຂັບລົດຊາເລັ້ງມາກັບລູກ ເພາະວ່າມັນແຈ້ງແດ່ເນາະ ມັນກໍຂັບໄດ້ ມັນເຫັນຮຸ່ງເຫັນເຮືອງນີ້ ໂດຍ ວ່າໃຫ້ປາຕົງນັ້ນນະ ໂດຍ ວ່າປ້າວ່າຂີ່ລົດຊາເລັ້ງມານະ ໂດຍ ໂອ້ຍ ບໍ່ໃຫ້ຂີ່ມາຈັ່ງໃດ ເຮີ້ຍ ພໍ່ຊິໄປພົນເຂົ້າພຸ້ນເດ້ ວ່າພໍ່ຕິດພົນເຂົ້າແຕ່ເຊົ້າ ມື້ນີ້ເພິ່ນໄປພົນເຂົ້າ ເຂົ້າ 2-3 ລ້ານພີ່ນ້ອງ ມື້ນີ້ແຕ່ເຊົ້າເນາະ ແຕ່ 6 ໂມງ 7 ໂມງນີ້ແຫຼະ ເພິ່ນມາເພິ່ນກໍຕຽມໂຕໄປແຫຼະ ເພາະວ່າເປືອງ ງານມັນຫຼາຍ ພໍໄດ້ມັນທັນງານເນາະ ກໍຊິໄດ້ເອົາລູກສາວໄປນຳ ຄັນມື້ໃດເພິ່ນບໍ່ມີງານ ເພິ່ນກໍເບິ່ງລູກສາວຢູ່ເຮືອນ ປະ ເພາະວ່າແມ່ກໍມາຊ່ວຍ ອາກາດໜາວໆ ພີ່ນ້ອງ ເຢັນມາກ. ເອົາຂອງຂຶ້ນ ເອົາຂອງຂຶ້ນ ພັບລູກ ບໍ່ໄດ້ອັນນັ້ນ ມາຂາຍເຄື່ອງຕະຫຼາດພີ່ນ້ອງມື້ນີ້ເນາະ ເພາະວ່າຝົນຕົກພີ່ນ້ອງເອີຍ ໄຄແນ່ແຕ່ວ່າຕອນຊິເມືອເນາະ ແຕ່ວ່າຝົນຄືຊິຫ້ຳເຄື່ອງແມ່ນ້ຳຄິງແດ່ນີ້ ມື້ເຊົ້ານີ້ມາເປີດຄລິບແຕ່ຕອນເຊົ້າ ແຕ່ບໍ່ໄດ້ຖ່າຍຕອນຂາຍພີ່ນ້ອງ ເພາະວ່າລູກສາວມານຳ ງໍແງ ຢາກເບິ່ງແຕ່ໂທລະສັບ ແມ່ນ້ຳຄິງກໍເລີຍບໍ່ໄດ້ຖ່າຍແທ້ໆຊ້ຳ ວ່າອ້າຍດອນເພິ່ນໄປພົນເຂົ້ານະພີ່ນ້ອງ ອ້າຍດອນເພິ່ນຂີ່ລົດມາສົ່ງມື້ເຊົ້ານີ້ເນາະ ເພິ່ນກໍງໍແງຢາກເມືອນຳພໍ່ ແມ່ນ້ຳຄິງກໍເລີຍຍົວະເພິ່ນເບິ່ງໂທລະສັບ ແລ້ວກໍຂາຍເຄື່ອງພີ່ນ້ອງ ມື້ນີ້ກໍຂາຍດີຢູ່ເນາະ ຢູ່ຕະຫຼາດເຊົ້າບ້ານຄຳແປງ. ໄອ້ດັບຖືບໍ່? ຝົນຕົກພີ່ນ້ອງ ໂອ້ຍ ໜາຍເດ້ເນາະ ມັນຫຍັບໆ ຫຍັບໆ. ອຸກໃຈແບບວ່າ ໄອ້ດອນເນາະ ໄປຂົນເຂົ້ານະພີ່ນ້ອງ ທາງມັນຄືຊິຍາກ ແຮງທາງມັນກຳລັງແຫ້ງເນາະ ໜ້າທີ່ຊິໄປນີ້ ໄປເບິ່ງທາງວ່ານີ້ມັນແຫ້ງ ຕົກມາມື້ນີ້ຂາຍບໍ່ໄດ້. ຍັງສາດແມ່ ຍັງສາດ. ເອີ ຂາຍຢູ່ກໍໝົດ. ຊັ້ນ. ໝູບໍ່ໄດ້ສີ່ຖົງ. ເຂົ້າເມືອບໍ່ພີ່ນ້ອງ ຂອບຄຸນ. ນີ້ກໍຂາຍດີຢູ່ ໄດ້ເງິນປະມານຈັກແສນ. ຂໍໂທດຂໍອະໄພນຳ ບໍ່ໄດ້ຖ່າຍຕອນຂາຍເດີພີ່ນ້ອງ ເພາະວ່າຂາຕັ້ງກ້ອງກະລືມ ຕອນທີ່ວ່າ 5-6 ແສນເນາະພີ່ນ້ອງ. ມື້ນີ້ກໍຖືວ່າຂາຍດີ ໂອເຄຢູ່ໄດ໋. ພາພີ່ນ້ອງເຮົາຊິພາເມືອ ເພາະຝົນຕົກ ຢ້ານຝົນຕົກນຳເຄື່ອງ ເພາະເຮົາບໍ່ມີລັງໃສ່. ໄປຂາຍອີກບໍ່ນີ້? ໄປຕະຫຼາດໜອງໂມ. ໄປໜອງໂມບໍ່ນີ້? ໂອ້ ໄປຄູ່ທິດບໍ່? ບໍ່ເຄີຍຢຸດ ຊິຝົນຕົກ ຊິຫຍັງກໍຊ່າງ ກໍໄປເນາະ ໄປ. ຕົກບໍ່ຕົກ ນ້ຳຊິໜ້ອຍຊິຫຼາຍ ແມ່ນໄປເບິດ. ເອີ ຄູ່ທິດ ບໍ່ເຄີຍຢຸດ. ຍ່າງລາວໄປໜອງໂມອີກເນາະ ຄິດວ່າແບບວ່າລົງແຕ່ຄຳແປງລະ ບໍ່ໄດ້ແຕ່ໄດ້ຂາຍຢູ່ຂ້າງຮ້ານເນາະ. ບໍ່ ຂາຍດີບໍ່? ຜູ້ຢູ່ພຸ້ນກັບຢູ່ນີ້ ອັນໃດຂາຍດີກວ່າກັນເນາະ? ໃຜກໍວ່າເນາະ ເອີ ໃຜກໍວ່າຢູ່ໜອງໂມຂາຍດີ ມັນຫາກທາງຍາກເນາະ. ແຮງຂາຍດີເນາະ ສະເພາະແດ່ທາງຍາກປານໃດກໍບືນໄປ. ເອີ ໄປ ພາເອົາ ພາເອົາ ໃຜກໍພາເອົານຳຝົນບາດນີ້. ເອີຍ ຝົນຈະຕົກຫ້າມກູເດີ. ແນ່ ນັ່ງດີໆຕິລູກ ອີຫຼ້ານັ່ງຢູ່ໃນ ອີຫຼ້າຫານະ ເຈົ້ານັ່ງຢູ່ໃນລູກ ໄວໆ. ຍ່າລາວຊິໄປຕະຫຼາດຕໍ່ແລ້ວນີ້ພີ່ນ້ອງ. ອີຫຍັງລູກ ເຈົ້າຄືບໍ່ນັ່ງຢູ່ໃນອີລູກ? ຫາ ເຈົ້າຂາສັ້ນຫັ້ນນັ່ງຢູ່ໃນ ແຕ່ວ່າເອື້ອຍຂາຍາວກໍນັ່ງຢູ່ນອກ ແຕ່ວ່າ ເອີ ເຫັນບໍ່? ຍິ້ມແດ່. ເອີ ສອງສາວເວີຍ ແຂ້ວອອກ. ເອີ ເບິ່ງຕິ ແມ່ຊິເອົາສາດໃສ່ຫາ ສາດໃສ່ຫາ ເວລາລູກນັ່ງມັນຈັ່ງບໍ່ເຈັບກົ້ນ. ເບິ່ງແມ່ເພິ່ນເຮັດໃຫ້ດີກ່ອນ. ໂອ້ຍ ຝົນ ພໍດີແຕ່ວ່າປິດຕະຫຼາດແລ້ວເນາະ ສະເບົາແລ້ວ ໂອ້ ຕາຍ ບໍ່ມີບ່ອນຢູ່ ວ່າແມ່ນ້ຳຄິງບໍ່ມີເຕັນ. ຝົນຕົກ ຝົນຕົກ ອັນວະ ເບິ່ງ ນີ້ເບິ່ງ ແມ່ຊິເຮັດບ່ອນນັ່ງໃຫ້ເດີ. ໃສ່ຊຸດອັນນີ້ວະ. ເອີ ເອົາ ນັ່ງລູກ ນັ່ງ. ນ້ອງນີ້ນະ ຢາກໃຫ້ນັ່ງຢູ່ໃນ ເພິ່ນກໍບໍ່ຍອມນັ່ງ. ນັ່ງໜ້າ ນັ່ງຂ້າງໜ້າ ຄັນແມ່ນປະ. ເອີ ເພິ່ນບໍ່ໄດ້ຍອມນັ່ງນະຂ້າງໃນຫະ. ນັ່ງພີ້ເປັນຫຍັງ? ນັ່ງພີ້ກັບແມ່ວະ. ນັ່ງບໍ່? ຝົນຕົກມັນກໍຊິເປັນຫຍັງເລີຍ ມັນຢູ່ ນັ່ງຢູ່ໃສກໍປຽກຂອງເກົ່າແລ້ວຊະເດ. ປະ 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 ເສຍດາຍແຕ່ວ່າບໍ່ໄດ້ຖ່າຍຕອນອັນນັ້ນຂາຍພີ່ນ້ອງ. ເອີ ບໍ່ໄດ້ເມືອດອກ ມື້ນີ້ຄາໄດ້. ໄປເມືອ ຍັງໄປແວະເອົາຂອງໃຫ້ອ້າຍດອນຢູ່. ເມືອ ຝົນຕົກແລ້ວ. ງ ຝົນຕົກມື້ນີ້ເນາະ. ໂອ້ຍ ມາແລ້ວຈົນມາປຽກ ເຄື່ອງແມ່ນ້ອງຄິງກໍປຽກເນາະ. ດຽວເຮົາຈະມາຜືດໄວ້ຢູ່ເຮືອນເນາະ ເພາະວ່າຢ້ານມັນຂາດ. ອັນໃດຝົນອີ່ຫຼີແມ່ ຄວາມແບບວ່າອັນນັ້ນນະ ທາງຄວາມແຫ້ງເນາະພີ່ນ້ອງ. ໂອ້ ໃຈແຕ່ນຳອັນນັ້ນ ລົດຝົນເນາະ ໄອ້ດອນເພິ່ນແຫຼະຄືຊິບືນຊະນັ້ນ. ຫ້ອງຄົນຊິຍຸຫຼາຍຄົນນະ. ດຽວໃຫ້ພີ່ຊິຜືດເສື້ອໄວ້ພີ່ນ້ອງ ເພາະວ່າຢ້ານມັນ ຢ້ານມັນເນົ່າເນາະ. ເນົ່າແປວ່າຫຍັງນະ? ອັນນັ້ນເສື້ອເອື້ອຍ ຢ້ານມັນເນົ່າ ຢ້ານມັນຂຶ້ນຊາ ຕ້ອງມາທຳແນວມັນຂຶ້ນຊາ. ເສື້ອເອື້ອຍລາວຂາດ ແມ່ນ້ອງຄິງພີ່ນ້ອງ ຂາດສອງໂຕ ຂາດ ເປັນເສື້ອອັນນີ້ນະ ເສື້ອຕົວສັ້ນວ່າຈະຂາດອີກ ມີແຕ່ໂຕງາມ. ເອົາໂຕ ວັນພະຫັດຜູ້ໃດຈະຊິໄດ້ໄປຕະຫຼາດນີ້ພີ່ນ້ອງເອີຍ ເພາະວ່າວັນໂຄກຄືຊິບໍ່ໄດ້ໄປມື້ອື່ນ ເພາະວ່າເປັນຕະຫຼາດນ້ອຍດຽວເນາະພີ່ນ້ອງ ຄົນບໍ່ຫຼາຍ ເພາະວ່າມັນຕະຫຼາດຕິດກັນຫັ້ນນະ ເສົາ ອາທິດ ຈັນເນາະ ມັນກະຄົນຈະບໍ່ຫຼາຍ ມັນແບບວ່າເຮົາຫ່າງຈັນ ຄານ ພຸດ ພະຫັດ ຄານ ພຸດ ມັນກະບໍ່ມີຂອງກິນແລ້ວເນາະ ຄົນບ້ານເຮົາ ເຮົາກະຊິໄປຕະຫຼາດຫຼາຍແດ່ວັນພະຫັດ. ແຕ່ຊິໄປຕະຫຼາດບາງໂຄກວ່າ. ເອົາອອກແຕ່ຖົງແລ້ວມາຜືກໄວ້ ເອົາແຕ່ພວກຂ້າງໜ້ານີ້ແຫຼະ ພວກອັນນີ້ ມັນບໍ່ໄດ້ຜືກດອກ. ບໍ່ ມັນຖືກຝົນ ຂີ່ລົດມາກະປຽກ ຄືວ່າປຽກກະບໍ່ແຮງດອກ ແຕ່ມັນກະ ຝົນມັນຕົກບໍ່ແຮງດອກ ແຕ່ວ່າທາງມັນກະໄກເຕີບເນາະ ມັນກະໃຊ້ເວລາ ຊ່າງຊິມາຮອດ ມັນກະຊຸ່ມຢູ່. ມັນຕ້ອງໃສ່ແບບເປັນລັງຈັ່ງຊັ້ນເນາະພີ່ນ້ອງ ເປັນລັງສີແດງເນາະ ແມ່ນ້ອງຄິງຊິຫາຊື້ລັງກ່ອນ ໃສ່ຖົງແນວນີ້ ເວລາຝົນມັນຕົກມັນອັນນີ້ ມັນກັນບໍ່ໄດ້. ມັນໜ້ອຍ ເປັນຫຍັງ? ເຄື່ອງມັນຫຼາຍເນາະ. ປຽກ ເອີຍ ປຽກ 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 ຄິດວ່າຊິເບິດຝົນຈະໄດ້ນີ້ ມື້ໃດກະຈັກບໍ່ຕົກ ຍັງມີຝົນອີກຢູ່. ໂອ້ ຝົນອີກກະຕາກະ ແບບວ່າ ຄືນາອີ່ພໍ່ບໍ່ແມ່ນຕັດໄວ້ເບິດທົ່ງພຸ້ນບໍ່ຈັກ ແລ້ວກະມາມັດບາດດຽວ ແບບວ່າລາວຈ້າງເຂົາຕັດຫັ້ນນະພີ່ນ້ອງ ເພາະວ່າລາວຍັງອີກນາທົ່ງໜຶ່ງເນາະ ຈ້າງເຂົາຕັດ ແລ້ວກະມາ ຄືເບິດແລ້ວເນາະ ມັນຊິບໍ່ປຽກເນາະ ປຽກ. ເຄື່ອງກະບໍ່ທັນໄດ້ປ່ຽນ. ປ່ຽນໄດ້ກໍອັນນີ້ກະແຮງປ່ຽນຄັກ ເພາະວ່າເປັນຖົງຈັ່ງຊີ້ເດ້ນີ້ ມັນບໍ່ໄດ້ຕິດປາກເນາະ ເພາະມັນວ່າອັນນີ້ມັນປຽກ. ອ້າຍ ໂຕນີ້ຍັດເອົາ ຍັດເອົາ. ປຽກ ນີ້ແຫຼະພີ່ນ້ອງ. ຄືຢູ່ ຄືກັນ ຄືໄປໄດ້ພີ່ນ້ອງ ແຕ່ວ່າເຂົາຢາກມາເລືອກຢູ່ເຮືອນເນາະ ເຮືອນ ໃນເຮືອນນີ້ກໍເປັນບ່ອນຂາຍເຄື່ອງນະ ໃນເຮືອນ. ບ່ອນນອນດິນບ່ອນໜຶ່ງ ຫັ້ນບ່ອນນອນດິນນ້ອງດິງດິງນະ. ນີ້ແຫຼະເນາະພີ່ນ້ອງ ຄລິບນີ້ກໍເສຍດາຍ ແຕ່ວ່າແມ່ນ້ຳພິງບໍ່ໄດ້ຖ່າຍຕອນອັນນັ້ນ ຝົນຕົກ. ຕອນຝົນຕົກ ຕອນມາ ແລ້ວກໍຕອນຂາຍເຄື່ອງຢູ່ຕະຫຼາດເນາະພີ່ນ້ອງ ເພາະວ່າເອົາຄົນນ້ອຍໄປນຳກໍຊິຍາກແດ່ ເພິ່ນກໍຢາກງໍແງເນາະ ເພິ່ນຢາກຫຼິ້ນໂທລະສັບ ແມ່ນ້ຳພິງກໍເລີຍບໍ່ໄດ້ຖ່າຍ ເພາະວ່າຂາຍກັບຄົນບໍ່ໄດ້ ຂາຍບໍ່ໄດ້ປານໃດນະເຈົ້າ ແຕ່ກໍ ຍັງຫຼາຍຄືເກົ່າເນາະ. ເສື້ອຊ່ວງນີ້ຂາຍບໍ່ໄດ້ພີ່ນ້ອງ ແຕ່ວ່າຂາຍໄດ້ເປັນເສື້ອ ພວກເສື້ອແຟຊັ່ນ ເສື້ອໄວລຸ້ນຂອງແມ່ນ້ຳພິງເນາະ ພວກຊົງ ແຕ່ວ່າມັນກໍມາແພງແດ່ນະພີ່ນ້ອງ ມັນກໍຂາຍອອກບໍ່ຫຼາຍດອກ ແຕ່ມັນກໍໄດ້ເງິນຫຼາຍກວ່າກັນເນາະ ເພາະວ່າມັນມາແພງເດ້ ໂຕໜຶ່ງກໍເກືອບແສນນະ ຄືແນວ ໂຕນີ້ກໍເກືອບແສນແລ້ວເນາະ ຄືພວກນີ້ເປັນໂຕລະ 30-40 ພັນເນາະ ນີ້ຂາຍໄດ້ພວກຊົງກໍເປັນ ແຕ່ລະທີກໍຊິໄດ້ເງິນແດ່ນະ ແຕ່ວ່າເສື້ອໂຕຄືຄັນບໍ່ໄດ້ຂາຍ ຂາຍໄດ້ແຕ່ໂຕມັນແພງເນາະ ໂຕແບບແພງ ມີແຕ່ພວກໄວລຸ້ນເຂົາມາຊື້. ໄປເຮັດເດີຂອງພໍ່ເດີ. ໄປເກັບຂອງໄວ້ລູກ ກະຊິຂໍຕົວລາພໍ່ແມ່ພີ່ນ້ອງ FC ທຸກຄົນໄວ້ສ່ຳນີ້ເນາະ ຄລິບນີ້ ພໍ້ກັນຄລິບໜ້າພີ່ນ້ອງ ໃຈຂອບຄຸນທີ່ເຂົ້າມາເບິ່ງເດີພີ່ນ້ອງ. ເອົາໄປໄວ້ຕູ້ເດີໜຶ່ງເດີ ເກີບເຈົ້ານີ້